ສະບາຍດີ, ສຳລັບວິດີໂອນີ້ຈະມາແນະນຳວິທີການຊຳລະເງິນຜ່ານແອັບເນາະ, ເນື່ອງຈາກເຮົາຈະບໍ່ໄດ້ໃຊ້ງານການຊຳລະເງິນໂດຍການສົ່ງ QR ຜ່ານ WhatsApp ແລ້ວເນາະ. ວິທີການຊຳລະແມ່ນທ່ານໃດທີ່ບໍ່ທັນໄດ້ຕິດຕັ້ງແອັບ ແນະນຳໃຫ້ຕິດຕັ້ງແອັບເນາະ, ໂດຍໄປທີ່ Play Store ຫຼື App Store ເນາະ. ສຳລັບ iPhone ໄປທີ່ App Store ເນາະ, ສຳລັບ Android ໄປທີ່ Play Store ເນາະ, ພິມຫາຄຳວ່າຝາກລົດ ຫຼື Parking Hub ເນາະ. ຈະເຫັນແອັບສີຂຽວ Parking Hub ຝາກລົດເນາະ, ກົດເຂົ້າໄປ. ເມື່ອທ່ານບໍ່ໄດ້ຕິດຕັ້ງ ໃຫ້ກົດຕິດຕັ້ງ, ຖ້າທ່ານໄດ້ກົດຕິດຕັ້ງແລ້ວ ໃຫ້ກົດອັບເດດເນາະ, ຖ້າມີອັບເດດໃຫ້ກົດອັບເດດໃຫ້ເປັນເວີຊັນລ່າສຸດ. ເມື່ອອັບເດດ ແລະ ຕິດຕັ້ງແລ້ວ ໃຫ້ເຂົ້າສູ່ແອັບເນາະ, ແລ້ວໄປທີ່ເມນູ Report ເນາະ, ແລ້ວເລື່ອນລົງລຸ່ມສຸດ ຈະເຫັນເມນູສະຫຼຸບຄ່າເຊົ່າປະຈຳເດືອນເນາະ. ກົດເຂົ້າໄປເນາະ, ລະບົບຈະແຈ້ງຍອດຊຳລະ. ເມື່ອຮອດກຳນົດຊຳລະ, ລະບົບຈະແຈ້ງຍອດຊຳລະເນາະ. ເຮົາສາມາດເບິ່ງຍອດຊຳລະຢູ່ທີ່ໜ້າແອັບໄດ້ເລີຍເນາະ. ແລ້ວກົດຕໍ່ໄປເພື່ອທຳການເຈນ QR ທີ່ຈະໄປໃຊ້ສຳລັບການຊຳລະຜ່ານແອັບ ທຸກແອັບທີ່ສາມາດໃຊ້ລາວ QR ໄດ້ເນາະ. ໃນທີ່ນີ້ເຮົາຈະບັນທຶກຮູບພາບໜ້າຈໍ ແລ້ວເຮົາຈະຈ່າຍຜ່ານທະນາຄານ, ຕົວຢ່າງແມ່ນຂອງທະນາຄານການຄ້າເນາະ, ກົດສະແກນ. ເລືອກຮູບພາບທີ່ເຮົາແຄັບຈໍມາເນາະ. ລະບົບຈະແຈ້ງຍອດຊຳລະເນາະ, ກົດຕໍ່ໄປ, ເລືອກບັນຊີ, ຢືນຢັນການຊຳລະ. ພຽງເທົ່ານີ້ກໍສຳເລັດແລ້ວໃນການຊຳລະຄ່າເຊົ່າປະຈຳເດືອນເນາະ. ຂອບໃຈທີ່ໃຊ້ບໍລິການ.